ເອົາ ບຸນຊູເຮັດຫຍັງອັນນັ້ນນະ? ເອີ້ນເຂົາມາເກັບເງິນ. ມາແລ້ວ ມາແລ້ວ ໄວໃສ່ ມາເກັບເງິນບໍ່ນາງ? ເອົາແບບນີ້ບໍ່ເຮີ້ຍ? ແບບນີ້ແຫຼະເຮີ້ຍ. ບັດສັ່ງອາຫານກະຄອກແບບນີ້ອີກ. ແມ່ນ ອັນນີ້ຄື ສັນຍະລັກຂອງການເອີ້ນແມ່ຄ້າມາຫາ. ປົກກະຕິຄືວ່າແຂນຄໍງົວ ປົກກະຕິຄືແບບວ່າເອີ້ນເຮົາ. ຄັກເນາະ ຢູ່ໜອງເຕົ້າເດີນີ້ເດີ ໃຜມານັ່ງຕົງນ້ຳຕູ້. ສຽບເຂົ້າແບບນີ້ຄຸຍເອີຍ. ໂອ້ ຊິສັ່ງອາຫານກໍຕ້ອງເຄາະແບບນີ້ນີ້ເດີ ສັນຍະລັກຂອງການອັນນັ້ນນະ ຂອງການອັນນັ້ນ ເອີ້ນສັ່ງອາຫານ ແລະກະເອີ້ນສັ່ງເກັບເງິນກໍຕ້ອງເຄາະແບບນີ້ເນາະ. ຖືກຕ້ອງ. ອັນນີ້ມັນເປັນອັນ ເປັນແບບໃດເຮີ້ຍ ຊິເວົ້າຫຍັງ ຄັນວ່າອັນເຂົ້າໂຮງຮຽນຍັງມີແຕ່ງ ມີແຕ່ງ ແນ່ມັນໄດ໋. ເພິ່ນຫາກິນມັນບັກຫຼາຍ ທັງຫອກທັງຫອຍ ມື້ນີ້ຫາຕົ້ມປາຂອກປາຂອບພຸ້ນ ເຈົ້າພາບໃຫຍ່ໃຈດີເດີ ເພິ່ນລ້ຽງ. ເຫັນບໍ່ ເຈົ້າພາບ ໂອເຄ ນີ້ນະ ແນວອັນເຄາະລຽກອາຫານເດີນີ້ເດີ.